ສະບາຍດີ ສະຫວັດດີຄ່ະທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງໄຟຝັນ Channel. ສະບາຍດີເບິດສູ່ຜູ້ສູ່ຄົນເນາະທຸກຄົນເນາະ. ຂ້ອຍເອງຊື່ວ່າໄຟຝັນເນາະທຸກຄົນເນາະ, ເປັນຄົນລາວທີ່ເຂົ້າມາເຮັດງານຢູ່ໃນປະເທດໄທ. ຂໍອະນຸຍາດເວົ້າພາສາໄທປົນລາວແດ່ເນາະທຸກຄົນເນາະ. ມື້ນີ້ເນາະກໍບໍ່ໄດ້ມີຫຍັງຫຼາຍ, ກໍຊິມາເວົ້າແບບມາລົມກັນເນາະທຸກຄົນເນາະ, ມາເວົ້າເລື່ອງການເຮັດ YouTube ນີ້ແຫຼະ. ຄືຂ້ອຍເຮັດ YouTube ມາເນາະ ເປັນເວລາ 1 ປີ ເກືອບ 1 ປີໄດ້ແລ້ວແຫຼະ. ຖ້າສົງການນີ້ໜ້າຈະ 1 ປີແລ້ວນະ ເທົ່າທີ່ຂ້ອຍຕັ້ງໃຈເຮັດ YouTube ນີ້ມາ. ແລ້ວມີແບບ ຂ້ອຍກະໄດ້ເຮັດແດ່ ບໍ່ໄດ້ເຮັດແດ່, ຄືຖ້າມີເວລາວ່າງຈັ່ງໄດ້ອອກໄປຖ່າຍຄລິບແບບນີ້ຫັ້ນນະ. ສ່ວນຫຼາຍກະຊິເຮັດແຕ່ງານເນາະ, ເຮັດງານມາເລື້ອຍໆ, ທຸ່ມເວລາທັງໝົດຫັ້ນ ເກືອບ 90% ຂອງຂ້ອຍຄືທຸ່ມເທໃຫ້ກັບງານ ແບບງານປະຈຳທີ່ຂ້ອຍເຮັດ ກໍຄືງານແມ່ບ້ານນັ້ນເອງເນາະທຸກຄົນເນາະ. ຂ້ອຍທຸ່ມເທໃຫ້ກັບງານ 90% ເລີຍ. ສ່ວນເລື່ອງຂອງການອອກໄປຖ່າຍຄລິບ, ອອກໄປຮ້ອງເພງ, ອອກໄປຝຶກຮ້ອງເພງອີ່ຫຍັງຕ່າງໆນັ້ນ ກໍຄືແບບຕ້ອງຫາເວລາວ່າງອີ່ຫຼີ, ຫາເວລາວ່າງທີ່ຊິອອກໄປເຮັດມັນຫັ້ນນະ. ຕັ້ງແຕ່ມາເຮັດງານນີ້ກໍບໍ່ເຄີຍແບບວ່າຫາເວລາວ່າງໄປພັກຜ່ອນອີ່ຫຍັງ ຫຼືວ່າໄປນອນພັກຜ່ອນຫຼິ້ນຊິວໆ ອີ່ຫຍັງແບບນີ້ຫັ້ນ ບໍ່ຄ່ອຍມີເລີຍເນາະ ສຳລັບຊີວິດຂ້ອຍເນາະ ທີ່ເຂົ້າມາເຮັດງານ. ມີແຕ່ແບບວ່າ ມື້ນີ້ມີມາຊ້ອມເພງເດີ, ມື້ນີ້ມາຖ່າຍຄລິບ, ຄົນນັ້ນຄົນນີ້ນັດໄປຖ່າຍຄລິບແນວນີ້ແນວນັ້ນເນາະທຸກຄົນເນາະ, ກະຈັ່ງໄປເນາະ. ເພາະວ່າເນື່ອງຈາກຄວາມມັກ ຄວາມຊອບຂອງເຈົ້າຂອງສ່ວນຕົວຢູ່ແລ້ວ, ມັກເຮັດຄລິບ, ມັກຮ້ອງເພງ. ສ່ວນຕົວແລ້ວມັກຮ້ອງເພງເນາະ, ກະເລີຍຊິຄວບຄູ່ໄປກັບການເຮັດຄລິບ, ເຮັດຊ່ອງ, ເຮັດ YouTube ແບບນີ້ເລີຍເນາະທຸກຄົນເນາະ. ອັນນີ້ກະໂຕຂ້ອຍເອງກະຫາກະກັບເຂົ້າມາປະເທດໄທໄດ້ປະມານ 1 ອາທິດ, ຫາກະກັບເຂົ້າມາໄດ້ 1 ອາທິດ ເພາະວ່າເນື່ອງຈາກກັບບ້ານໄປໃນເປັນເວລາ 1 ເດືອນກວ່າໆເລີຍເນາະ, ເພາະວ່າພໍ່ຂອງຝັນເອງກະປະສົບອຸບັດຕິເຫດຕາມທີ່ທຸກຄົນໄດ້ຮູ້, ຕາມທີ່ FC ໄດ້ຮູ້ໄປເນາະ, ຂ້ອຍໄດ້ແຈ້ງ ແລ້ວກະໄດ້ເຮັດຄລິບອີ່ຫຍັງໄປຕ່າງໆເນາະ, ແລ້ວກະຈົນສະຖານະການມັນດີຂຶ້ນ, ຄ່ອຍໆ ຂີ້ຄາຍ, ຄ່ອຍໆ ດີຂຶ້ນເລື້ອຍໆ, ຂ້ອຍກະຕ້ອງກັບມາເຮັດງານຕໍ່ເນາະທຸກຄົນເນາະ, ກັບມາເຮັດງານ ແລ້ວກະກັບມາສ້າງຄວາມຝັນຂອງເຈົ້າຂອງຕໍ່, ນັ້ນກໍຄືການຮ້ອງເພງ ຫຼືວ່າການເຮັດຄລິບ, ຢາກໃຫ້ຊ່ອງນີ້ມັນຜ່ານນັ້ນເອງເນາະທຸກຄົນເນາະ. ກະຕັ້ງໃຈ. ສ່ວນຫຼາຍຂ້ອຍເຂົ້າມາ, ຕັ້ງແຕ່ເຂົ້າມາໄດ້ອາທິດກວ່ານີ້ ຂ້ອຍບໍ່ໄດ້ຢຸດເລີຍ, ບໍ່ໄດ້ຢຸດໄປໃສເລີຍ, ເຮັດງານຢ່າງດຽວ. ຕອນນີ້ນະ ຍັງຫາເວລາຢຸດບໍ່ໄດ້ ເພາະວ່າຢຸດໄປເປັນເດືອນປາຍແລ້ວຫັ້ນນະ. ເຮົາກະຢາກຕັ້ງໃຈ ແລ້ວກະທຸ່ມເທໃຫ້ກັບງານ, ໃຫ້ກັບເຈົ້ານາຍຫຼາຍກວ່າ, ເພາະວ່າເນື່ອງຈາກທີ່ກັບບ້ານໄປ ຕົວເອງຄືເງິນເກັບເງິນອີ່ຫຍັງກະໃຊ້ໄປໝົດເລີຍເນາະ, ໃຊ້ໄປແບບມັນຈຳເປັນຫັ້ນນະທີ່ເຮົາຕ້ອງໃຊ້, ຂ້ອຍກະເລີຍໄດ້ໃຊ້ໄດ້ຈ່າຍໄປໝົດ. ຄືເຂົ້າມາໃໝ່ນີ້ກະສ່ຳກັບເປັນການເລີ່ມຕົ້ນໃໝ່ເລີຍ, ແຖມມີໜີ້ມາກ້ອນໜຶ່ງທີ່ຕ້ອງຮັບຜິດຊອບເນາະທຸກຄົນ. ໂອ້ຍ ເວົ້າໄປກະຮ້ອນໄປ. ແຖມມີໜີ້ມາກ້ອນໜຶ່ງທີ່ຕ້ອງຮັບຜິດຊອບເນາະທຸກຄົນເນາະ. ໂຕຂ້ອຍກະເປັນຄົນຮັບຜິດຊອບເອງ ເພາະວ່າຂ້ອຍເປັນລູກສາວກົກ ລູກກົກນັ້ນເອງເນາະທຸກຄົນເນາະ, ກະເປັນລູກຄົນໂຕ ຄືຄົນໄທກະຊິວ່າຈັ່ງຊີ້ແຫຼະ ທີ່ໄດ້ໄປກູ້ໄປຢືມມາເຮັດກັບພໍ່ນັ້ນ ກະຈຳເປັນຕ້ອງເຂົ້າມາທຳງານເພື່ອທີ່ຈະແບບເອົາເງິນຈາກເຈົ້ານາຍ ແບບກູ້ເອົາເງິນລ່ວງໜ້າຈາກເຈົ້ານາຍໄປໃຊ້ຢູ່ທາງກອງທຶນຢູ່ບ້ານເນາະ, ມັນຈຶ່ງບໍ່ໄດ້ມີດອກເບ້ຍ, ເຮົາກໍບໍ່ໄດ້ເສຍດອກເບ້ຍໄປແຕ່ລະເດືອນ, ແຕ່ລະເດືອນມັນຈຶ່ງບໍ່ຍາກ. ແລ້ວຈາກນັ້ນຕົວເຮົາເອງກໍທຳງານໃຊ້ແຕ່ລະເດືອນ, ແຕ່ລະເດືອນໃຫ້ເຈົ້ານາຍຫັກທຸກໆເດືອນ. ວ້າວ ສ່ຳກັບເຮົາມາທຳງານໃຊ້ໜີ້, ແຕ່ກໍບໍ່ເປັນຫຍັງເນາະ, ຖືວ່າເຮົາໄດ້ເຮັດໄປ ເຮັດດີທີ່ສຸດແລ້ວເນາະທຸກຄົນເນາະ. ແລ້ວມີເລື່ອງໜຶ່ງທີ່ຂ້ອຍຢາກຖາມທຸກຄົນ ກ່ຽວກັບຊ່ອງ YouTube ນີ້ແຫຼະ. ມັນມີຄລິບໜຶ່ງເນາະ ທີ່ຂ້ອຍໄດ້ໄປຖ່າຍຢູ່ ມັນມີຄລິບໜຶ່ງທີ່ຂ້ອຍໄດ້ໄປຖ່າຍຢູ່ວັດອະລຸນ ແລ້ວຂ້ອຍຕັດຕໍ່ ຝັນເອງນະ ໄປຕັດຕໍ່ເອງ ຖ່າຍເອງ ຕັດຕໍ່ເອງ ແລ້ວຝັນໄດ້ໄປໃສ່ເພງຫຍັງຈັກຢ່າງນີ້ແຫຼະ ຢູ່ໃນແອັບ CapCut ຫັ້ນນະ ແລ້ວມັນລະຂຶ້ນລິຂະສິດ. ບາດນີ້ເຮົາຍັງງົງຢູ່ວ່າ ເຮີ້ຍ ຖ່າຍເອງ ຕັດຕໍ່ເອງ ແຕ່ວ່າໜ້າຈະແອບຫຼົງໄປໃສ່ເພງຂອງເຂົາຫັ້ນນະ ແລ້ວມັນເອົາໄປໂພສໃນຢູທູບ ແລ້ວມັນຂຶ້ນວ່າຕິດລິຂະສິດຂອງເຂົາ ບາດນີ້ນະ ກໍມີຄວາມແບບແອບໜ້ອຍໆແດ່ຈັກໜ້ອຍເນາະ ເພາະວ່າຄລິບນັ້ນຄືຕັ້ງໃຈໄປ ແລ້ວກໍຕັ້ງໃຈໄປຖ່າຍຄລິບ ຕັ້ງໃຈເກັບພາບບັນຍາກາດຫັ້ນນະ ໃຫ້ມັນເປັນຄວາມຊົງຈຳຂອງເຮົາເນາະ ແຕ່ວ່າໂພສໄປແລ້ວອະ ມັນຕິດລິຂະສິດ ແຖມຍອດວິວມັນກໍຂຶ້ນອີກໃດ໋. ແລ້ວຢາກຖາມວ່າ ເຮົາສາມາດແກ້ໄຂແບບໃດແດ່? ຄືຂ້ອຍຕ້ອງລົບຄລິບອອກ ຂ້ອຍຕ້ອງລົບຄລິບອອກ ລົບຖິ້ມເລີຍແມ່ນບໍ່? ຫຼືວ່າຂ້ອຍສາມາດແກ້ໄຂເອົາເພງທີ່ມັນຕິດລິຂະສິດນັ້ນອອກໄດ້ ອອກເລີຍ ແລ້ວແບບເອົາມາໂພສໃໝ່ແບບນີ້ໄດ້ບໍ່? ແລ້ວຖ້າເກີດວ່າລົບໄປແລ້ວຍອດວິວທີ່ມັນໄດ້ຈາກຄລິບນີ້ ຍອດວິວ ຍອດຄອມເມັນ ອີ່ຫຍັງຕ່າງໆທີ່ມັນຂຶ້ນມານຳຄລິບນີ້ນະ ຖ້າເຮົາລົບປຸບແລ້ວມັນຊິຫາຍໄປເລີຍແມ່ນບໍ່? ແລ້ວຊົ່ວໂມງທີ່ມັນກຳລັງຂຶ້ນໆໆ ແລ້ວມັນກຳລັງຊິຜ່ານເກນຫັ້ນນະ ມັນກະຊິຫາຍໄປນຳແມ່ນບໍ່? ອັນນີ້ຄືຂ້ອຍຄືບໍ່ຮູ້ອີ່ຫຼີ ຢາກຖາມຜູ້ຮູ້ເນາະ ແມ່ນໃຜຮູ້ກະ ຄັນໃຜຮູ້ກະຊ່ອຍຄອມເມັນບອກຂ້ອຍແດ່ ເພາະວ່າກະແອບໜ້ອຍເນາະ ແອບໜ້ອຍ ເພາະວ່າຄລິບນັ້ນກະອຸດສ່າຕັ້ງໃຈໄປຖ່າຍ ໃສ່ຊຸດງາມໆ ໄປຖ່າຍ ໃສ່ຊຸດໄທສວຍໆງາມໆໄປຖ່າຍ ແລ້ວກະເອົາມາຕັດເອງ ແຕ່ຂ້ອຍແຄ່ຜິດພາດເຜີໄປໃສ່ເພງທີ່ມັນຕິດລິຂະສິດນັ້ນແຫຼະ. ຕອນນີ້ຍັງບໍ່ທັນໄດ້ກ້າລົບເລີຍ. ຖ້າຂ້ອຍ ສົມມຸດວ່າຊ່ອງຂ້ອຍຜ່ານໄປແລ້ວ ແລ້ວຖ້າມັນຕວດສອບຄືນຫຼັງ ມັນຊິໂດນແບນບໍ ຫຼືຈັ່ງໃດ? ຂ້ອຍຄວນລົບບໍ? ຢາກເກັບຄລິບເອົາໄວ້ ແຕ່ປະເດັນກໍຄືຄລິບທີ່ແບບຂ້ອຍໄດ້ໂພສລົງໃນຢູທູບແລ້ວ ແຕ່ວ່າຄລິບທີ່ເຫຼືອທີ່ຢູ່ໃນເຄື່ອງນັ້ນນະ ຄືຂ້ອຍໄດ້ລົບຖິ້ມ ເພາະວ່າຄວາມຈຳມັນເຕັມ ຄວາມຈຳມັນເຕັມ ຂ້ອຍກໍເລີຍຈຳເປັນຕ້ອງໄດ້ລົບຄລິບນັ້ນຖິ້ມ ເພື່ອທີ່ຊິໄປຖ່າຍຄລິບມາໃໝ່ເນາະທຸກຄົນ. ກໍເລີຍແບບ ອັນນີ້ປະເດັນ ຖ້າລົບອັນນີ້ໄປແລ້ວເຮົາຊິຍັງມີຄລິບຢູ່ບໍ? ແລ້ວຖ້າເຮົາຊິຕັດເພງທີ່ມັນຕິດລິຂະສິດອອກນີ້ ມັນຊິຕັດແບບໃດ? ທຸກຄົນບອກຂ້ອຍແດ່ເນາະ. ດຽວຂ້ອຍຂໍຈົບຄລິບແຕ່ພຽງສ່ຳນີ້ເດີ້. ຄັນໃຜມັກກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ຊັບພອດຜູ້ສາວຕົວນ້ອຍໆຄົນນີ້ຕໍ່ໄປແດ່ເດີ້. ຊິພະຍາຍາມເຮັດຄລິບອອກມາເລື້ອຍໆ ຖ້າແບບມີເວລາວ່າງ ຫຼືມີຄອນເທັນມີຫຍັງກໍຊິເຮັດອອກມາ. ແລ້ວທຸກຄົນຢາກໃຫ້ຂ້ອຍເຮັດຄລິບສະໄຕລ໌ແບບໃດ ປະມານໃດ ເປັນຄລິບກິນ ຄລິບທ່ຽວ ຫຼືຄລິບຫຍັງ ກໍລອງຄອມເມັນມາເບິ່ງເດີ້ ເພື່ອຂ້ອຍອ່ານແລ້ວຂ້ອຍສົນໃຈ ມີແນວທາງການເຮັດຄລິບຕໍ່ໄປເນາະທຸກຄົນເນາະ. ບາຍບາຍ ໄປແລ້ວ.